ທີ່ເຮົາເຫັນຢູ່ຕອນນີ້ນີ້ແມ່ນມີແຕ່ອັນນັ້ນເດ້ ມີແຕ່ຄົນພະມ້າ ເຂົາເຈົ້າມາເຮັດວຽກເປັນໂຮງງານຕັດຫຍິບຢູ່ນີ້ເນາະ ເຂົາເຈົ້າມາເຮັດປະຈຳຢູ່ ບ່ອນເຮົາຢູ່ນີ້ມັນເປັນຫ້ວຍຫົງເດ້ ເປັນຫ້ວຍຫົງ ເປັນເຂດໂຮງງານຕັດຫຍິບ ພວກມັນມີສອງໂຮງງານຕັດຫຍິບຢູ່ນີ້ນະເຈົ້າ ຄົນຫຼາຍ ນີ້ກໍຍາມພັກຜ່ອນເຂົານີ້. ທ່ານຜູ້ຊົມ ໃນຄລິບນີ້ກໍຈະພາທ່ານຜູ້ຊົມໄດ້ເບິ່ງຫຼາຍຈຸດຫຼາຍບ່ອນ ທັງກາງເວັນ ແລະ ກາງຄືນເດີເຈົ້າ. ນີ້ກໍແມ່ນຢູ່ຈຸດແຖວຕະຫຼາດເຊົ້າເນາະ ຈຸດສະຖານີ BRT ມີຮອດຄົນມາຂາຍເຄື່ອງຢູ່ໃນນີ້ອີກ. ເຮົາກໍເຫັນວ່າທຸກຢ່າງກໍໃກ້ຈະສຳເລັດລະ ບ່ອນທີ່ເປັນບ່າທາງ ຫຼືວ່າເປັນຈຸດກັ້ນຫັ້ນນະ ຂອງ BRT ແຕ່ລະສະຖານີແມ່ນວ່າບໍ່ເຫັນເອົາອອກເນາະ ເພາະວ່າໜ້າຈະແມ່ນສະຫງວນໄວ້ສະເພາະ BRT ເຂົ້າຢ່າງດຽວເຈົ້າ. ນີ້ຄື BRT ປີ 2026 ເດີເຈົ້າ. ຖືວ່າກະເບິ່ງນີ້ກະງາມ ແລະ ສີສັນຕ່າງໆເນາະ ຕ່າງແຕ່ວ່າອີກເທື່ອໜຶ່ງເຈົ້າ ມັນຈະແຄບເນາະເຈົ້າ ມັນຈະແຄບ. ເຈົ້າ ເຮົາມາອັບເດດເບິ່ງຢູ່ທີ່ຕຶກໂຄງການກໍ່ສ້າງ World Trade Center ຕອນນີ້ເນາະ ຖືວ່າກໍກຳລັງກໍ່ສ້າງກັນຢູ່ ກໍມີຕົວແລ້ວ ແລ້ວກໍມີເນາະ ແລ້ວກໍເຮົາກໍໄດ້ມາເຫັນວ່າ ນີ້ມີງານເມົາອີກແລ້ວເຈົ້າ ເຄົາດາວເນາະ ງານເມົາເຄົາດາວ ຢູ່ທີ່ພາກຊັນເຈົ້າ ສູນການຄ້າພາກຊັນ ນີ້ກໍຈະປະມານນີ້ເຈົ້າ. ວຽງຈັນເຮົານີ້ເລີ່ມເປັນເມືອງທີ່ທັນສະໄໝ ຈະເລີນຫຼາຍເຕີບໄປເດ້ເຈົ້າ. ເຈົ້າ ອີກເທື່ອໜຶ່ງເນາະ ເຮົາກໍມາໃນຕອນກາງຄືນເຈົ້າ ກະໃຫ້ເບິ່ງບັນຍາກາດຢູ່ທີ່ຖະໜົນໄກສອນເນາະ ຈຸດເຊື່ອມຕໍ່ມາບ່ອນວົງວຽນ 450 ປີນີ້ເຈົ້າ. ກະເຫັນວ່າບັນຍາກາດກະຄ່ອນຂ້າງງຽບໆເນາະ ໃນວັນພັກຜ່ອນນີ້ເຈົ້າ. ຈຸດສະຖານີກະຖືວ່າເພິ່ນໄດ້ໄຕ້ຟອກໄຕ້ໄຟບໍ່ໄດ້ເນາະ ໄຕ້ຟືນໄຕ້ໄຟຢູ່ທີ່ສະຖານີຫັ້ນ ກະເຫັນວ່າຮຸ່ງໃສຂຶ້ນກວ່າເກົ່າ. ຕ່າງແຕ່ວ່າໄຟບາງບ່ອນນີ້ມັນຍັງບໍ່ທັນແຈ້ງເທົ່າທີ່ຄວນເນາະ ຕ້ອງເນັ້ນຄຳວ່າບາງຈຸດເດີເຈົ້າເດີ ບໍ່ແມ່ນເບິດທຸກບ່ອນເດີ. ຄືເຮົາເຫັນຢູ່ຕອນນີ້ນີ້ກໍສະຫວ່າງໄສວດີຫັ້ນນະເຈົ້າ ຢູ່ຈຸດເສັ້ນທາງນີ້ ເສັ້ນທາງຖະໜົນໄກສອນ ຊິຮອດມາທາງຫຼັກ 5 ເນາະເຈົ້າທ່ານຜູ້ຊົມ. ດຽວເຮົາກໍກ່ຽວວຽນໄປ ຂຶ້ນໄປທາງບ່ອນສະຖານີໂທລະພາບໃນຕອນກາງຄືນ ໄປເບິ່ງຫໍໄອເຟວ ຫໍໄອເຟວລາວເຮົາ. ແອດມິນຮູ້ສຶກເຈັບຄໍເຈົ້າທ່ານຜູ້ຊົມ ປີໃໝ່ມານີ້ ໂອ້ຍ ຮ້ອງເພງຫຼາຍເນາະເຈົ້າ ມ່ວນກັບພີ່ກັບນ້ອງ ເປັນປະເພນີໄປເບິດລະເຈົ້າທ່ານຜູ້ຊົມ. ວຽງຈັນເຮົາກະເຫັນນຳກັນນີ້ແຫຼະ ກະນັບມື້ກະນັບດີຂຶ້ນເນາະ ກະພັດທະນາຂຶ້ນ ມີນັກທ່ອງທ່ຽວ ບາງຄົນເຂົາເຈົ້າໄດ້ມາທ່ຽວລາວ ເຂົາກະຝາກເຖິງຄົນບ້ານເຂົາເດ້ ວ່າຢ່າຊິໄປປຽບທຽບປະເທດລາວໃສ່ປະເທດອື່ນ ປະເທດໃຫຍ່ ເພາະວ່າປະເທດລາວເປັນປະເທດນ້ອຍ ຢ່າຊິໄປດ້ອຍຄ່າປະເທດລາວ ເພິ່ນກະບອກ ລົມດີ ນັກທ່ອງທ່ຽວຜູ້ນີ້ເພິ່ນມາເນາະ ເພິ່ນລົມດີ. ສະນັ້ນກະແມ່ນຄວາມລາວຫັ້ນແຫຼະເນາະ ບ້ານໃຜບ້ານມັນ ຊິໄປປຽບທຽບໃສ່ກັນເຮັດອີ່ຫຍັງເນາະ. ເຈົ້າຈະເລີນ ມັນກະເລື່ອງຂອງເຈົ້າ ຂ້ອຍກະຢູ່ບ້ານຂອງຂ້ອຍຊີ້ນະ. ລາວກະຊິຈະເລີນຄືກັນຫັ້ນແຫຼະໃນອະນາຄົດນະ ຄ່ອຍພັດທະນາໄປຊັ້ນລະເຈົ້າ. ຖ້າຫາກວ່າເຮົາເອົາຈິງເອົາຈັງນີ້ ເຮົາກະຈະເລີນນະເຈົ້າເນາະ ຖ້າຫາກວ່າເປັນໃຈກັນເບິດຄົນລາວເຮົາ. ເອົາ ທ່ານຜູ້ຊົມ ນີ້ກະອັບເດດຢູ່ແຖວຈຸດແຖວທາງ ຊິມາທາງໂຮງແຮມລາຊະວົງວານດາວິສຕາ ເສັ້ນສີເຫຼືອງ ສີສົ້ມໆນີ້ ເຮົາເຫັນວ່າເປັນຈຸດແລວກັ້ນເນາະ ບໍ່ໃຫ້ລົດນອກເຂົ້າໄປທາງໃນເລນ BRT ແຕ່ກ່ອນແມ່ນເພິ່ນກໍ່ຈ້ຳໄວ້ເບິດເດ້ ຕັນໄວ້ເນາະ ບໍ່ໃຫ້ຄົນເຂົ້າ. ແຕ່ວ່າດຽວນີ້ເອົາອອກ ກະຂີດເປັນເສັ້ນຍາວຢຽດຈັ່ງຊີ້ແຫຼະ ມີຄວາມໝາຍເດ້ເຈົ້າ ບໍ່ແມ່ນບໍ່ມີຄວາມໝາຍເດ້ເນາະ. ແຕ່ວ່າຫຼັງຈາກທີ່ວ່າໂມງ ຖ້າຫາກວ່າເປັນໂມງເຂົ້າລາເຂົ້າການນີ້ ກໍໜ້າຈະເຂົ້າໄດ້ ເພິ່ນຈັ່ງເອົາອອກເນາະ. ສະນັ້ນກໍຕ້ອງລະມັດລະວັງເວລາ BRT ສວນມາ ວ່າເພິ່ນເປີດຢ່າງເປັນທາງການຫັ້ນນະເຈົ້າທ່ານຜູ້ຊົມ. ນີ້ກໍຈະມາເວົ້າເລື່ອງຄວາມໃສ ຄວາມອັນນີ້ນີ້ກໍ ຫ້ວຍ ມັນກໍສົດກໍໃສຫັ້ນນະເຈົ້າ ກໍງາມຂຶ້ນຖະໜົນຫົນທາງເນາະ. ຖະໜົນຖ້າຫາກວ່າປູດີ ປູງາມ ຂີດເສັ້ນແຕ້ມເສັ້ນ ມັນກະມີຄວາມຈົບງາມ ບວກກັນກັບທາງ ມີໄຟເຍືອງທາງ ມັນກະແຮ່ງເຮັດໃຫ້ ທຸກຢ່າງດີຂຶ້ນເນາະເຈົ້າ. ກະຫວັງຢ່າງຍິ່ງວ່າຖະໜົນຫົນທາງບາງຈຸດເນາະ ທີ່ຍັງບໍ່ທັນໄດ້ໃສ່ດອກຟືນດອກໄຟ ຍັງມືດຈັ່ງຊີ້ ກະຄົງຈະໄດ້ມີການພັດທະນາເນາະເຈົ້າ. ອັນນີ້ກະເຊື່ອໝັ້ນຢູ່ດອກວ່າຄ່ອຍເປັນຄ່ອຍໄປເນາະເຈົ້າ. ສີສັນວຽງຈັນເຮົາໃນປີ 2026 ມາເບິ່ງໂຄງການເກີດຂຶ້ນກະມີຫຼາຍຢູ່ເນາະເຈົ້າ, ມີຫຼາຍຢູ່ ໂດຍສະເພາະແມ່ນການປຸກຕຶກໂຮງຫໍໂຮງແຮມເນາະ, ຕຶກສູງອີ່ຫຍັງກະມີ. ຕັ້ງແຕ່ວ່າມັນກະຄ່ອຍເປັນຄ່ອຍໄປ ອີກເທື່ອໜຶ່ງກະເວົ້າໄດ້ແຕ່ສ່ຳນີ້ຫັ້ນລະເຈົ້າເນາະທ່ານຜູ້ຊົມ. ມັນບໍ່ແມ່ນເລື່ອງງ່າຍເນາະ, ການເຮັດຫຍັງນີ້ມັນຕ້ອງໄດ້ໃຊ້ເງິນ, ສະນັ້ນມັນກະຄ່ອຍເປັນຄ່ອຍໄປ. ເອົາລະ ບຸນປີໃໝ່ປີນີ້ ໂອ້ ອັນຕະລາຍເດີເຈົ້າ, ການຂັບລົດຂັບລາງ ເມົາແລ້ວລືມສິ່ງຂອງມຶນເມົາ ແລ້ວກະຂັບຂີ່ຍານພາຫະນະ ເກີດອຸບັດຕິເຫດຫຼາຍເຈົ້າທ່ານຜູ້ຊົມ. ໂອ້ຍເນາະ ມີເສຍຊີວິດສົມຄວນ. ຕອນນີ້ເຮົາກະມາຮອດບ່ອນແຖວທາງ ຈຸດເຂດຊິຮອດບ່ອນທາງເຂົ້າໄປກົມພາລາເນາະ. ກໍຈະປະມານນີ້ເຈົ້າທ່ານຜູ້ຊົມ, ເຮົາກະເຫັນວ່າມັນຊັດເຈນ ມັນກະງາມດີຢູ່ເດ້ເນາະ. ທີ່ເຫັນຢູ່ນີ້ ຫຼາຍຄົນມັກເອີ້ນວ່າຫໍໄອຟິວລາວ ເພາະວ່າມັນຄ້າຍຄືກັນເນາະ ຈຸດຂອບເຂດນີ້ ກະເປີດໄຟສະເຫຼີມສະຫຼອງປີໃໝ່ສາກົນ ນັບຕັ້ງແຕ່ພຸ້ນແຫຼະ ນັບຕັ້ງແຕ່ສ້າງຕັ້ງຄົບຮອບ 50 ປີມາພຸ້ນລະເຈົ້າ.